ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ທົ່ວໂລກ ທົ່ວໄທ ທົ່ວເມືອງນອກ ທົ່ວລາວເດີ. ມື້ນີ້ກິນຕຳເຂົ້າປຸ້ນ ກິນໃຫ້ມັນໂຕແຕກໄປເລີຍ. ມັນເປັນຕາແຊບບໍ່? ເຂົ້າປຸ້ນ ເຂົ້າປຸ້ນນີ້ນະ. ເບິ່ງ ມາ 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 ແຊບ ແຊບ ໃສ່ປາໝຶກ ໃສ່ກຸ້ງເດີ. ຍົກບໍ່ໄດ້ ມັນຊິຂວຳ. ຜັກບໍ່ຫຼາຍມັນນະ ມີຜັກໜ້ອຍໜຶ່ງ. ໄວ້ ແກງພິກ. ໂທດ ມາໃສ່ຕຸກ ຕາແຊບເຈົ້າວ່າ. ນະ ເຫັນບໍ່ ມື ມີຄົນມາ. ກັບໝູເຮົາແມ່ນລະພີ່ນ້ອງ. ຂອບບໍ່? ນວດ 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 ບໍ່ແມ່ນນວດຜູ້ບ່າວເດ້ ນວດປາໝຶກ. ຟິນ. ທີ່ຫຼັບຕາແມ່ນຫຍັງ? ຢ້ານມັນຟົ້ງເຂົ້າຕາ. ຟົ້ງເຂົ້າຕາ ພີ່ນ້ອງເອີຍ ງານນີ້. ປາໝຶກກະໂດດ. ສຽງພັດລົມດັງເລີຍພີ່ນ້ອງ. ປິດພັດລົມກ່ອນ. ຮ້ອນໄດ໋ບັດນີ້. ໃຫ້ມີເງິນຊື້ໂທລະສັບໃໝ່ກ່ອນເດີພີ່ນ້ອງ ແລ້ວຄ່ອຍຊິເຮັດຍາວໆ. ໂທລະສັບເກົ່າ ມັນອັດຄາວດຽວມັນກໍຕັດໄປ. ຢາກເຮັດໃຫ້ເບິ່ງຍາວໆຢູ່. ປິດປານນີ້ກໍກິນເບິດເດ້ນະ ບໍ່ແມ່ນວ່າປິດໄປແລ້ວຊິອັນນີ້ເດ້ ເບິດ. ຫາກມັນກໍກິນໄດ້ນະ ອ່ອນໆ. ບໍ່ໄດ້ໄປຕະຫຼາດ. ຜັກເລີຍບໍ່ໄດ້. ບໍ່ນ້ຳ ແຊບໆ ມັນໄດ້ທາງໃດ ບີບ. ໄປລະພີ່ນ້ອງ ສະບາຍດີ ບາຍບາຍ. ປິດພັດລົມແລ້ວກໍຮ້ອນ.